ຢູ່ເວດປີບໍ່? ເອີ ເອົ້າ ມາຢູ່ເຫິງລະ ພີ່ນ້ອງນັ່ງຢູ່ນີ້. ເອີ ເຫັນໄໝ ເບິ່ງຫ້ອງໃຫ້ແດ່. ເອີ ເອີ ໄປໃສວະ? ເອົ້າ ມາກີ່ຄົນ? ເອົ້າ ກະສອງຄົນ. ເປີດກີ່ຫ້ອງ? ຄົນລະຫ້ອງ ສອງຫ້ອງ. ເອົາຫ້ອງພັດລົມ ຫຼື ຫ້ອງແອ? ໜາວປານນີ້ ຫ້ອງທຳມະດານະ. ບໍ່ມີ. ເອົ້າ ຈຳເປັນຊັ້ນນະ ຫ້ອງແອລະ. ເອົາຫ້ອງນ້ອຍ ຫຼື ຫ້ອງໃຫຍ່? ຍັງບໍ່ໝົດ ເອົາຫ້ອງໃຫຍ່ຫັ້ນແຫຼະ ມັນຈັ່ງສະບາຍ. ເອົາຕຽງຄູ່ ຫຼື ຕຽງດຽວ? ຕຽງດຽວຫັ້ນແຫຼະ ຕຽງດຽວ ຕຽງດຽວ. ເອົາຊັ້ນໜຶ່ງ ຫຼື ຊັ້ນສອງ ຫຼື ຊັ້ນສາມ ຊັ້ນສີ່? ເອົາຊັ້ນໜຶ່ງນີ້ແຫຼະ ຄ້ານຍ່າງ. ຊັ້ນໜຶ່ງເຕັມ. ເອົ້າ ອ້າວ ເມື່ອກີ້ເຫັນຢູ່ໂຮງແຮມໃໝ່ເລີຍຢູ່ນີ້. ອ້າວ ບໍ່ເຫັນບໍ່? ອັນເລີນີ້ ໄຊ. ໂອ້ ຂາຍໄຊເນາະ ແລ້ວຂາຍແນວເດີນີ້? ກໍຂາຍເປັນກອງ. ແລ້ວກອງໜຶ່ງອະ ຕໍ່ເລີ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ກໍຫົກໜ່ວຍ. ອໍ ແລ້ວສອງກອງນະກີ່ໜ່ວຍ? ສອງກອງຫວາ? ສອງກອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ໜ່ວຍ. ອໍ ແລ້ວເມັດນີ້ກີ່ໜ່ວຍ? ນີ້ຫວາ ໜຶ່ງ ສອງ ສາມ ກໍນັບເອົານະ ຄ້ານນັບອະ. ເອົາ ບໍ່ ບໍ່ເອົາ ເອົາ ຖາມອີກ ເອົາ ຢາກໄດ້ນ້ຳອ້ອຍນີ້. ອ້າວ ແລ້ວຂາຍແນວໃດນ້ຳອ້ອຍນີ້? ເມັດນັ້ນ 10 ພັນ. ອໍ ເອົາອັນໜຶ່ງໄດ້ບໍ່? ແລ້ວເອົາອອກໄດ້ບໍ່? ມັນໂຈ່ງຢູ່ນັ້ນນະ. ຢ່າແລ້ວຊັ້ນບໍ່ເອົາ. ອັນໝາກຜັກນີ້ຂາຍແນວໃດ? ຂາຍເປັນໂລ. ຂາຍເປັນໂລ ໂລໜຶ່ງຕໍ່ເລີ? ອ້າວ ໂລໜຶ່ງກໍ 10 ຂີດນະ. ກັນເຊີແມ່ນ ໄຕ້ສ່ຳເນື້ອເຈ ຄັນມັກເຟີ ມັກຫຼາຈາເຈ ໄຕ້ສ່ຳເນື້ອ ເຊີມັກດຽວເຈີດຽວ ບໍ່ຄົດບໍ່ຫຼຽວ ຄືຈັ່ງເສັ້ນຕາງ ໄຕ້ສ່ຳເນື້ອຕູ ເຊີຫົວເຈີເຍີຫຼາຈາເຈ ລົດສະແຕັກລົດເມ ເສັງແລ່ນເຂົ້າແລ່ນອອກ ຢູ່ສ່ຳເນື້ອ ເຊີມີໜໍ່ໄມ້ ໝາກມັນໝາກກາຍ ຄັນຈິກິນຈິຂາຍ ໂອ້ຍ ຄວາມວ່າຫຼາຍບໍ່ເມັດແຕ່ເຈ ຢູ່ສ່ຳເນື້ອເຊີອາກາດມັນໜາວ ຜູ້ບ່າວຜູ້ສາວຢູ່ຕ່າງອີ່ ເຂົາເຊີມັກຟິງໄຟ ໂອ້ຍ ອ້າຍລັກ ອ້າຍລັກເຫັນອ້າຍແກ້ວແຫຼະ ພີ່ຮູ້ຂ່າວໆເລີຍ. ລະອ້າຍຈະເອົາແນວເລີຕໍ່? ອ້າຍຄິດວ່າຈະເມືອຕັ້ງຫຼັກຢູ່ບ້ານກ່ອນ ເພາະວ່າຖ້າຢູ່ອີກ ອ້າຍກໍບໍ່ຮູ້ຊິເຮັດແນວໃດ. ນ້ອງກໍບໍ່ຮູ້ຊິເຮັດແນວເລີຊ່ອຍອ້າຍ ແຕ່ອ້າຍຢ່າຟ້າວຄິດເອົາເລີໄປໄກເລີຍເນີ. ນ້ອງເຊື່ອວ່າອ້າຍແກ້ວມື້ເລີມື້ໜຶ່ງ ເຊົາຮັກຊິກັບມາຫາອ້າຍຫຼອກ. ຄັນອ້າຍຊິເມືອເຮືອນ ລະບໍ່ເຮີຕ້ອງເປັນຫ່ວງທາງພີ້ນະ. ຖ້າໄດ້ຂ່າວໆເລີ ນ້ອງກໍຊິໂທຫາອ້າຍ. ຊັ້ນອ້າຍຊິເມືອເຮືອນມື້ເລີ? ຄິດວ່າຊິເມືອມື້ອື່ນເຊົ້ານີ້ເລີຍ. ຊັ້ນມື້ອື່ນເຊົ້າອ້າຍຊິເມືອແທ້ຫັ້ນນະ ໄປກິນເຂົ້ານຳນ້ອງກ່ອນເນາະ. ຊ່ວງນີ້ອ້າຍອານົນກໍບໍ່ໄດ້ຢູ່ເຮືອນແດ່. ແລ້ວອັນ ເຊົາແປັກເລີ? ເຊົາໄປເບິ່ງວຽກຢູ່ຝັ່ງໄທພຸ້ນນະ ໄດ້ສອງສາມມື້ແລ້ວອ້າຍ. ມື້ນີ້ໄປກິນເຂົ້ານຳນ້ອງກ່ອນເນາະ ຕ່າງວ່າໄປເປັນໝູ່ນ້ອງແດ່. ຢູ່ຊຳເໜືອເສື້ອອາກາດມັນໜາວ. ສະບາຍດີອ້າຍ ມີແນວມາຂາຍ ຊື້ໝາກກ້ວຍເຊີຍແດ່. ຂາຍໝາກກ້ວຍນີ້. ເຮີ້ຍ ກ້ວຍທອດແຊບເລີຍນີ້. ໄດ້ແລ້ວ ອ້າຍເຮົາກິນເຂົ້າມາອີ່ມແລ້ວ. ຫາກະກິນເຂົ້າມາ ມັນກໍຕ້ອງມີນ້ຳດື່ມ ນ້ຳດື່ມແຊບ. ຢູ່ເບົາອ້າຍກໍມີແລ້ວເດ້ ໄດ້ແລ້ວ ຂາຍຜູ້ອື່ນແລ້ວນະ. ເອີຍ ໝາກສົ້ມອ້າຍ ແກ້ເຫງົານອນ ນີ້. ໝາກສົ້ມ. ອ້າຍຊິເມືອຊຳເໜືອນີ້ ທາງໄກ ເມືອທາງບໍ່ມີຫ້ອງນ້ຳ ຄັນເຈັບທ້ອງນີ້. ບໍ່ຕ້ອງເປັນຫ່ວງອ້າຍ ມີຢາຫ້າມຮາກ ມີຢາແກ້ເຈັບທ້ອງພ້ອມ. ມີຢາຫ້າມຮາກນຳ? ບໍ່ ອ້າຍບໍ່ໄດ້ເອົາເງິນສົດມາ ມີແຕ່ໜ້ອຍດຽວນີ້ ຄັນລົດເມມານີ້ ຢ້ານບໍ່ພໍເຂົາ. ມີ QR ມີ QR ມີ QR. ອ້າຍນີ້ບໍ່ມີເນັດ ບໍ່ໄດ້ເຕີມເນັດມາ ບໍ່ມີແບັດນຳ. ໂອ້ຍ ດຽວແປັບໜຶ່ງ ພໍດີຈັບ power bank ມາ. ແບັດອ້າຍກໍຍັງພໍໃຊ້ຢູ່ ແຕ່ວ່າບໍ່ມີເງິນເນັດ ບໍ່ໄດ້ເຕີມເນັດມາ. ບໍ່ໄດ້ເຕີມເນັດ? ເອີ. ພໍດີເລີຍ ພໍດີເລີຍ ມີບັດເຕີມເງິນ. ຫຼັກຫຍັງ? ຫຼັກ 5 ບໍ່? ໄອໂຟນເນາະ. ມີຢູ່ສອງບັດ. ອູ້ ມີບັດ. ອູ້ ມີເບີພ້ອມເດ້. ເອົາໄວ້ໄປ ແລ້ວມຶງໄປຂາຍໃຫ້ຜູ້ອື່ນ. ກູແມ່ນກູມີເບີ ບໍ່ມີບັດ ບໍ່ມີເນັດດອກ ແບັດກູກໍມີນີ້ ແຕ່ກູນີ້ຊິບໍ່ມີອະນາຄົດນະນີ້. ຖາມຫຍັງຂາຍກະໄດ້ກະດອກ ສະຫຼຸບມຶງມີທຸກຢ່າງ ມຶງມີອະນາຄົດໃຫ້ກູບໍ່ນີ້? ໄປແມ ພຸ້ນ ຂາຍໃຫ້ເຂົາພຸ້ນ. ອາລັກ ໄປຂຶ້ນລົດ. ເອົ້າ ເອື້ອຍຕຸກ ອ້າຍມ່ອນ ຊິໄປກັນເລີ? ເອົ້າ ໄປຊຳເໜືອ ໄປຂຶ້ນຮອດນີ້ນະ ໄວ ໄປຊຳເໜືອ? ດຽວໆ ຊິໄປເລີຊຳເໜືອ? ເອີ ຂຶ້ນລົດກ່ອນ ແລ້ວຈັ່ງຖາມ ໄວໆ ຮອດ. ອ້າຍລັກ. ເອົ້າ ມິ້ນ. ເກືອບບໍ່ທັນ. ເອົ້າ ຂອງຕ້ອນ ນີ້ເລີເຫີໂອ. ເດີນທາງປອດໄພເນີອ້າຍ. ໂຊກດີ ໂຊກດີເນີ ເອື້ອຍຕຸກ ອ້າຍມ່ອນ. ບາຍບາຍ. ອ້າຍລັກ ເດີນທາງປອດໄພເນີອ້າຍ. ແນວເລີກໍຝາກອ້າຍເບິ່ງໄທບ້ານໄທເມືອງເຮົາແດ່. ໄປເບິ່ງກ່ອນເດີ. ເອົາລັກ ແລະສາວນ້ອຍໆນີ້ລາວບໍ່ໄປນຳຫວາ? ອໍ ບໍ່ຮູ້ເດ້ ບໍ່ໄດ້ມານຳດຽວ. ໂອ້ຍ ອ້າຍມົນ ເຮົາຈື່ແລ້ວ ສາວທີ່ວ່າຕົວະເຮົາອັນອົມຫີນຫັ້ນເດ. ດີໆ. ພວກເຈົ້າຊິໄປຊຳເໜືອແມ່ນບໍ່? ແມ່ນ. ເຄີຍໄປຊຳເໜືອຈັກເທື່ອລະ? ບໍ່ເຄີຍຈັກເທື່ອ ເທື່ອນີ້ເທື່ອທຳອິດເລີຍ. ນັ້ນແຫຼະ ມາເປີດສົດເລີຍນີ້ນະ. ໂອ້ ໄປຊຳເໜືອຄັ້ງແລກແລ້ວນີ້ ຕ້ອງໄດ້ເຮັດຕາມຮີດຄອງປະເພນີໃດ໋. ເຮັດອີ່ຫຍັງ? ຖ້າແປັບເດີ. ເອົານີ້ຄົນລະກ້ອນ. ເອື້ອຍຈະເປັນຜູ້ຍິງນະ ເອົາກ້ອນນ້ອຍນີ້. ເອົ້າ ອ້າຍ ເຈົ້າເປັນຜູ້ຊາຍນະ ເອົາກ້ອນໃຫຍ່ນີ້ເລີຍ. ຫີນຫຍັງຄືເປັນແນວນີ້? ໂອ້ຍ ຫີນພິເສດໄດ໋ນີ້ນະ. ຜູ້ໃດຊິເດີນທາງໄປຊຳເໜືອນະ ກໍຕ້ອງໄດ້ອົມກ້ອນຫີນນີ້ກ່ອນ. ມັນພິເສດບໍ່ແນ່? ໂອ້ຍ ສັບພະຄຸນຂອງຫີນຢູ່ນີ້ນະ ມັນບໍ່ຄືຢູ່ບ່ອນອື່ນ. ຈຸເອື້ອຍອັນເມົາແນວນີ້ນະ ອົມນະກໍຈະຫາຍເມົາເລີຍ. ທີ່ສຳຄັນນະ ຜູ້ໃດທີ່ຍັງໂສດຢູ່ນະ ອົມກໍຈະໄດ້ຄູ່ແນ່ນອນ. ອຸ້ຍ ຂໍໂທດອ້າຍມ່ອນ ຂໍໂທດ. ເອົ້າ ເງິນຄ່າກ້ອນຫີນ ກ້ອນນ້ອຍນີ້ນະ 50 ກ້ອນໃຫຍ່ນະ 100,000 ກີບເດີ. ມາ ມາ ເອົາມາ. ມາ. ເອົາເດີ ເອົານີ້ຂອງແຖມ. ບາຍບາຍ. ຂາຍໝາກຫີນກັບໝາກແປກນີ້ກະໄດ້ 150,000 ລະ. ຄັນຂາຍຫີນພູຫີນຜານີ້ຈິບໍ່ລວຍບໍ່ເນາະ. ເອົ້າ ຈຸເອື້ອຍຈຸອ້າຍຈິໄປຊຳເໜືອອີກລະຫວາ? ແມ່ນ. ເອົາ ວ່າແຕ່ມາເຮັດຫຍັງຢູ່ນີ້ແຫຼະ? ບໍ່ວ່າມາຂະຫຍາຍກິດຈະການບໍ່ນີ້? ໂອ້ ເຮົາມາຝຶກວຽກຢູ່ອັນວຽງພີ້ນາ. ເອົາແຫຼະ ກິດຈະການຢູ່ພຸ້ນເດຊັ້ນນະ? ອັນຂາຍໝາກຫີນນັ້ນ ເຮົາໃຫ້ຄົນຢູ່ບ້ານເຮັດແທນ. ໂອ້. ວ່າແຕ່ຈຸເອື້ອຍຈິໄປຊຳເໜືອ ກະຢ່າລືມໄປແວ່ອົມໝາກຫີນໝາກແປກຢູ່ຊຽງຂວາງກ່ອນ ຈຶ່ງໄປຊຳເໜືອ. ບໍ່ຈຸເອື້ອຍຈິບໍ່ໂຊກໃດ໋. ໂດຍ ໂດຍ ອັນເອື້ອຍໄປກ່ອນເດີ. ໄປທາງໃດ? ລັກທາງໃດ? ໄປທາງໃດ? ອ້າຍເປັນພຽງຄົນທຳມະດາ ບໍ່ມີດອກຊຸບເປີຄາ ມີແຕ່ລົດອີແຕນ ແລະກະລົດໄຖນາ. ອ້າຍເປັນພຽງຄົນທຳມະດາ ບໍ່ມີດອກຊຸບເປີຄາ ມີແຕ່ລົດອີແຕນ ແລະກະລົດໄຖນາ. ອີນ້ອງນາງຊິຮັບໄດ້ວ່າ ຢູ່ກັບອ້າຍຕ້ອງໄດ້ໄຖນາ ກັບອ້າຍບໍ່ມີລາຄາ ຕື່ນແຕ່ເຊົ້າແຕ່ຕ້ອງໄດ້ລົງນາ ຖ້າເຈົ້າຮັບໄດ້ກໍຢາກໃຫ້ເຈົ້ານັ້ນມາເປັນແຟນກັນ. ອ້າຍຮັກເຈົ້າແຮງ ຍ້ອນວ່າແພງເຈົ້າຫຼາຍ ຢາກໄດ້ເຈົ້າມາເປັນລູກໃພ້ແມ່ອ້າຍ. ມາ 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 ຖ້າເຈົ້ານັ້ນບໍ່ອາຍ ອ້າຍຂໍສັນຍາຈະບໍ່ໃຫ້ເຈົ້າຕ້ອງອົດຕາຍ. ຂີ່ລົດໄຖນາແລ້ວພາໄປຂີ່ຫຼັງຄວາຍ ໄປຂຸດກຸດຈີ່ແລ້ວພາເຈົ້າແກງໜໍ່ໄມ້. ອ້າຍນີ້ສັນຍາຈະຮັກເຈົ້າຕະຫຼອດໄປ ຮັກເຈົ້າຄົນດຽວຈົນລົມຫາຍໃຈສຸດທ້າຍ ຈົນລົມຫາຍໃຈສຸດທ້າຍ ຈະຮັກເຈົ້າຕະຫຼອດໄປ. ໂຕອ້າຍມັນຈົນເປັນພຽງລູກຊາວນາ ບໍ່ໄດ້ລ່ຳລວຍ ບໍ່ໄດ້ຂີ່ຊຸບເປີຄາ ເທົ່າທີ່ເຫັນກໍມີແຕ່ລົດໄຖນາ ຂີ່ລົດຈັກກໍຂີ່ເວບຮອນດ້າ ບໍ່ໄດ້ຂີ່ບີເອັມ ບໍ່ໄດ້ຂີ່ນິນຈາ. ຍາມກິນເຂົ້າກໍກິນຢູ່ເທິງຖຽງນາ ບໍ່ໄດ້ເລີດຫຼູ ບໍ່ໄດ້ກິນພິດຊາ ອາຫານຊັ້ນດີນັ້ນກໍຄືປີ້ງໝາ. ຜູ້ບ່າວໄທບ້ານມັນກໍສ່ຳນີ້ລະ ບໍ່ມີເງິນທອງ ບໍ່ມີສ້ອຍແຫວນດອກນາ ບໍ່ມີຊື່ສຽງເໝືອນດັ່ງດາລາ. ປັນພຽງຄົນທຳມະດາ ບໍ່ມີດອກຊຸບເປີຄາ ມີແຕ່ລົດອີແຕນ ແລະກະລົດໄຖນາ. ອ້າຍເປັນພຽງຄົນທຳມະດາ ບໍ່ມີດອກຊຸບເປີຄາ ມີແຕ່ລົດອີແຕນ ແລະກະລົດໄຖນາ. ອີນ້ອງນາງນັ້ນຊິຮັບໄດ້ວ່າ ຢູ່ກັບອ້າຍຕ້ອງເຮັດໄຮ່ໄຖນາ ຮັກກັບອ້າຍຄົງບໍ່ມີລາຄາ ຕື່ນແຕ່ເຊົ້າຈະຕ້ອງໄດ້ລົງນາ ຖ້າເຈົ້າຮັບໄດ້ກໍຢາກໃຫ້ເຈົ້ານັ້ນມາ ມາເປັນແຟນກັນ. ຜູ້ບ່າວໄທບ້ານມັນກະສ່ຳນີ້ລະ ບໍ່ມີເງິນທອງ ບໍ່ມີສ້ອຍແຫວນດອກນາ ບໍ່ມີຊື່ສຽງເໝືອນດັ່ງດາລາ ແຕ່ອ້າຍຮັກເຈົ້າ ຮັກຫຼາຍສ່ຳຟ້າພຸ້ນເດີນ້ອງເອີຍ. ໄປ ໄປກ່ອນນີ້. ຫັ້ນແຫຼະ ຫັ້ນນຳ ຫັ້ນນຳ. ມັນເປັນສີ່ຫຼ່ຽມ ມັນເປັນອີ່ຫຍັງ? ເບິ່ງພຸ້ນ ເອົາຕົວທີ່ແລ້ວນະພຸ້ນ ໄດ້ແຕ່ສ່ຳນີ້ ເຫຼືອແຕ່ບົ້ງເຮົາຕົວນີ້. ໂອ້ຍ ອີເພັດ ໄປ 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 ໄປແລ້ວ. ໄດ້ຢູ່ ໄດ້ຢູ່. ກິນເຂົ້າໄປ ໃຫ້ໄວ ໃຫ້ໄວ. ເປັນຮ້ານເຝີເດ້ນີ້. ນີ້ແຫຼະ. ສຸດທ້າຍ ເຮີ້ຍ ແລ້ວ ແລ້ວ. ແລ້ວອີ່ຫຍັງ? ເບິ່ງດູຫັ້ນ ເບິ່ງດູຫັ້ນ ເຂົ້າຟູເຂົ້າລອຍຢູ່ຫັ້ນ ພາກັນດຳກັນແລ້ວເດ້. ເອົ້າ ເບິ່ງດູ ພຸ້ນ ໄປໄດ້ໄປຮອດພຸ້ນແລ້ວ ກໍຈົນແລ້ວລະ. ໂອ້ ຕາຍແລ້ວ. ມັນຄືຟູ. ເພງກໍຄືເພງ. ຍ່າງຈົນຕ້ອງຫຼຸດ ຢຸດເຈີບໍ່ໄດ້. ເອົາລະ ເຈົ້ານາຍ ພວກນາຍເຂົາພາກັນເຮັດຫຍັງ? ອັນນີ້ກໍເຊີມອຍ. ຮະ? ອີ່ຫຍັງເກາະ ເວົ້າໃໝ່ດູ. ອັນນີ້ເຂົາເຊີມອຍ ເອົາຕົວວຽນນັ້ນ ຕົວວຽນ. ໂອ້ ນຶກວ່າ ຟັງຜິດ ຟັງຜິດ. ງາມທົກງາມຄືນ ລື່ນບ້ານລື່ນເມືອງ ເລື່ອງລືກະເດືອງ ອ້າຍຈົນເປັນບ້າຫຼົງຄອຍ. ຈະມີອີ່ຫຍັງ ສີປະເຈີປະຈ້າ. ອົກຊິນຍາກ ໜາວແລ້ວ ຄ່ຳມາແລ້ວເຢັນໆ. ເອົ້າ ເລຂາຕຸກ ຫຶ? ເຂົາເຈົ້າມາເຮັດຫຍັງຄືຫຼາຍແທ້? ມີງານຫຍັງລະ? ເອົ້າ ກໍງານເຮັດຂວັນຫັ້ນເດ ທີ່ລັກບອກມື້ສວຍນີ້ບໍ່ຈື່ຫວາ? ເພິ່ນຈະມີໄທບ້ານ ມີພີ່ນ້ອງມາເຮັດຂວັນມັດແຂນຕ້ອນຮັບເຮົາ ເພື່ອເອົາໂຊກເອົາໄຊ ເຮົາເດີນທາງມາແຕ່ວຽງຈັນຊີ້ຫັ້ນນາ. ໂອ້ຍ ບໍ່ຮູ້ຫຍັງເຈົ້ານີ້ ເນາະລັກເນາະ. ແມ່ນລະ ອັນນີ້ມັນເຂົາເອີ້ນເຮັດຂວັນ. ຄັນເຮົາເດີນທາງໄກ ເຂົາຈະມັດແຂນໃຫ້. ແຕ່ວ່າງານມັດເຮັດຂວັນເນີ້ຍ ມັດແຂນເນີ້ຍ ຈະມີຢູ່ສອງແບບ ມີງານເສົ້າ ແລ້ວກໍງານມ່ວນຊື່ນ. ແຕ່ວ່າອັນນີ້ເປັນງານມ່ວນຊື່ນເນາະ ເປັນການເຕົ້າໂຮມຄວາມສາມັກຄີ ແລ້ວກໍພີ່ນ້ອງໄທເຮືອນແດ່ ມາກິນເຂົ້າໂຮກັນ. ແລ້ວຈຸອ້າຍເຮົາກໍເດີນທາງມາເດ້ ກໍຖືວ່າມາທາງກາຍທາງໃຈ ບໍ່ໃຫ້ຂວັນຫຼົງ. ໄປ. ງານມ່ວນຊື່ນ ແຕ່ລັກເວົ້າຄືເສົ້າໆ ອະ. ບໍ່ເປັນຫຍັງດອກ ຄືຊິຄິດຫຼາຍເລື່ອງວຽກແຫຼະ. ເອົາ ມາຫາເພິ່ນ. ມານັ່ງເຮັດຫຍັງຜູ້ດຽວຢູ່ນີ້? ເອື້ອຍຕຸກບໍ່ຮູ້ດອກວ່າຊີວິດນ້ອງຕ້ອງເຈີອັນໃດແດ່. ເບິ່ງທຸກຢ່າງຄືຊິດີຂຶ້ນ ກໍມີແຕ່ຄົນອິດສາ, ຄົນຫວັງວຽກ. ເວລາເຮົາລົ້ມ ກໍມີແຕ່ຄົນທີ່ຢຽບຊ້ຳ. ຂະໜາດຄົນທີ່ເຮົາຮັກແພງ ສ່ຳຄົນໃນຄອບຄົວ ໃນເວລາເຮົາບໍ່ມີເງິນ ເຂົາກໍເປັນຄົນອື່ນ. ແມ່ນວ່າໂຕນະຄືຊິເມື່ອຍຫຼາຍແລ້ວແຫຼະ. ເອື້ອຍກໍບໍ່ຮູ້ດອກວ່າໂຕນະຜ່ານຫຍັງມາແດ່. ເອື້ອຍກໍພໍຮູ້ວ່າໂຕຫັ້ນເປັນຄົນນິໄສແບບໃດ. ເອື້ອຍວ່າເຮົານະຢູ່ກັບປັດຈຸບັນດີກວ່າບໍ? ຢ່າງໜ້ອຍ ເອື້ອຍວ່າມັນກໍຕ້ອງມີຄົນທີ່ຮັກໂຕຈິງໃຈ, ຮັກໃນສິ່ງທີ່ໂຕເປັນແບບນີ້ແຫຼະ ເອື້ອຍວ່ານະ. ເຮີ້ຍ ມາໆ ດຽວເອື້ອຍກິນເປັນໝູ່. ເຫຼົ້າເລີຍບາດນີ້. ໂອ້ຍ ມັນຄືຂົມແທ້. ເຮີ້ຍ ຂົມນະລະເອີຍ ກິນໄດ້ຢູ່ອັນນີ້. ກິນໄປ ເປັນໝູ່ ກິນເປັນໝູ່ ກິນເປັນໝູ່ມື້ນີ້ນະ. ມາເດີ ມາເດີ. ໄປ ບໍ່ຕ້ອງຄິດຫຼາຍ ບໍ່ຕ້ອງຄິດຫຼາຍ. ມາ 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 ມາ. ມາ ມາ ເອີ ຕຳ ຕຳ ເອີ ກິນ ກິນ ເບິດ ເບິດ. ໂອ້ຍ ເລີ່ມຮ້ອນເລີ່ມຫຍັງແລ້ວເດ້ບາດນີ້. ມາ ເຮີ້ຍ ຕ້ອງໄປຄິດຫຼາຍດອກ ກິນ ກິນ ໝົດ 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 ໂອ້ຍ ຈະຄິດຫຼາຍ. ໂອ້ ມັນກໍແຊບເລີຍ ຊິເວົ້າໄປກະດອກ ຈັກກຸບຈັກໄດ້ ໄປເລື້ອຍໆ ໄປເລື້ອຍ ເອົາເລີຍ ເອົາເລີຍ ເອົາໝົດແມ່ ບໍ່ລ້ຽງແຂ້ ໄປໝົດແມ່ ໂອ້ ໝົດ ໝົດ. ຖາມໜ່ອຍດູ ແກ້ວມັນໄປໃສຫວາ? ຄືວ່າກັບວຽງນຳກັນ ຄືບໍ່ເຫັນຫວາ? ແກ້ວມັນໄປໃສ? ບໍ່ເຫັນມັນມາເລີຍນີ້. ແກ້ວ ແກ້ວມັນຫາຍໄປ. ຫາຍໄປ? ຕອນທີ່ໄປວຽງນຳດຽວ ບໍ່ຮູ້ວ່າມັນເປັນແນວໃດ ມັນກໍຫາຍໄປເລີຍ. ຕອນນີ້ຈູໂນ່ກໍຍັງບໍ່ຮູ້ຂ່າວໆເລີຍ ຈັກມັນຈະເປັນທີ່ໃດ. ປາ ໄດ້ແທ້ນີ້ ສອງໂຕນີ້ ເອີ ໄດ້ໂຕໜຶ່ງ ໄດ້ເສີຍ. ຍ່າງຈົນຕ້ອງຫຼຸດ ຢຸດເຈີບໍ່ໄດ້ ເຫັນນ້ອງຍ່າງກາຍອ້າຍຈົນລະເມີ ເລີເບິ່ງແຕ່ນ້ອງຜູ້ດຽວ ກະລ້ານສ່ຽວຈົນເອີ້ນມາເສີ. ເອົ້າ ນິງ. ອ້າວ ສະບາຍດີເອື້ອຍຕຸກ ສະບາຍດີອ້າຍມອນ. ອ້າວ ລັກມາມື້ໃດ? ອໍ ມາຮອດມື້ງອນີ້. ມື້ນີ້ວ່າຈະໃຫ້ນ້ອງອະ ຊວນອ້າຍມອນກັບເອື້ອຍຕຸກອະ ໄປເລາະຕະຫຼາດເບິ່ງຂອງກິນບ້ານເຮົານະ. ໂດຍ ໄດ້. ແລ້ວອັນນັ້ນແມ່ນໃຜຫວາ? ອໍ ນ້ອງລືມແນະນຳເລີຍ ໝູ່ນ້ອງມາແຕ່ຊຽງຂວາງ ຊື່ນິງ ພັກຮຽນລາວເລີຍມາຢາມ. ໂດຍ ສະບາຍດີເອື້ອຍຕຸກ ສະບາຍດີອ້າຍມອນ. ສະບາຍດີນ້ອງນິງ ແລ້ວກະນ້ອງນິງ. ບໍ່ແມ່ນ ນ້ອງຊື່ນິງ ໝູ່ນ້ອງຊື່ນິງ. ນິງ ນິ ອີ່ຫຍັງຫວາ? ຢ່າເຖາະ. ດຽວອັນອ້າຍຊິອອກໄປວຽກນອກເດີ ຝາກເຂົາແດ່. ອໍ ໂດຍ ໂດຍ. ຢ້ຽມຢາມຊຳເໜືອຖິ່ນຖານບ້ານເຮົາ ເປັນແນວເລີ ອໍເຖົ້າເອັມເຖົ້າ ສຸມອີສຸມວ່າທີ່ຢູ່ຕ່າງແດນ ແຄ່ປ້ອມບໍ່ນໍ ງຳຮອດແດ່ບໍ່ທ່ານຖິ່ນມາແຄ ລືມແລ້ວບໍ່ສຳນຽງສຽງແຄນ ເປົ່າກ້ອນແລ່ນແຕຣແລໃສ່ຂັບໄຕແດງ ຫາໂອກາດເມືອ ເອວອິນຊຳເໜືອບ້ານເຮົາແອເນີ ເຈີນີ້ຕັ້ງແຕ່ເກົ່າເຮັງເນີ ເປີກໍເຈີເຊີສ້າງສາປົວແປງ ຖະໜົນຫົນຕາງ ຍາມກາງຄືນມີໄຟສີແສງ ໂຮງຮຽນໂຮງໝໍເຮືອນຊານຫຼາຍແຫ່ງ ຂະຫຍັນຂັນແຂງເລັ່ງພັດທະນາ ລືມແລ້ວວ່າ ຂ່າວຫາປາເລາະລຽບແຄມຊຳ ໜຸ່ມສາວພາກັນອິນນ້ຳ ຄ່ອຍຄ່ຳຍາມແລງມ່ວນແຕ່ລະນາ ຮອດຍາມໜໍ່ໄມ້ ເກັບໜໍ່ໄລ່ໜໍ່ລັນແຄມນາ ລວກຜັກແກງໜໍ່ໄມ້ຈາ ແຊບແຕ່ລະນາ ອາຫານບ້ານເຮົາ. ຜູ້ນີ້ຫວາ ຫົວໜ້າອ້າຍບອກໃຫ້ຊອກ. ແມ່ນ ອ້າຍກໍບໍ່ແມ່ນຄົນເຂດນີ້ ກໍບໍ່ຮູ້ວ່າຈັກຊິໄປຫາຈັ່ງໃດ ກໍມີແຕ່ໂຕນັ້ນແຫຼະ ຄິດວ່າຊິຊ່ວຍຫາໄດ້. ແລ້ວຜູ້ນີ້ແມ່ນໃຜ ແລ້ວກ່ຽວຫຍັງກັບຫົວໜ້າອ້າຍ? ຕອນ 3-4 ປີກ່ອນ ທີ່ອານົນມາຊຳເໜືອຄັ້ງທຳອິດ ຫົວໜ້າອ້າຍເປັນຄົນທີ່ຢາກຈະເຮັດຣີສອດຢູ່ຊຳເໜືອ. ເຫດຜົນຂອງລາວກໍແມ່ນ ຢາກຈະມີທຸລະກິດບາງອັນຢູ່ນີ້ ແລະ ອີກຢ່າງ ລາວກໍມີອີກຄອບຄົວໜຶ່ງທີ່ຢູ່ນີ້ຄືກັນ ເຮັດໃຫ້ລາວໄດ້ທ່ຽວໄປທ່ຽວມາ. ຕັ້ງແຕ່ໂຄວິດ-19 ລະບາດ ແລ້ວກະມີວຽກຫຼາຍອັນແດ່ ເຮັດໃຫ້ໄດ້ກັບຄືນປະເທດ ແລ້ວກໍບໍ່ໄດ້ກັບມາລາວອີກເລີຍ. ສະແດງວ່າເຊົາມີເມຍຢູ່ອີກ? ແມ່ນ ແລະ ອັນນີ້ກໍແມ່ນ ລູກເຊົາ. ມື້ນີ້ມຶງຊິພາອ້າຍຕຸກກັບອ້າຍມ່ອນໄປຫຼິ້ນກັນເລີຫັ້ນ? ເຫັນວ່າມາຮອບນີ້ຢູ່ແຕ່ 5 ມື້ ຈັກຊິທັນໄປຫຼິ້ນເກີບໍ່? ຈັກຊິພາໄປກະເລີລະ ມີແຕ່ວ່າຖ້າອ້າຍລັກມາ ຈັ່ງຊິຖາມອ້າຍລັກເບິ່ງ. ອະເລີກັບອ້າຍລັກ ອ້າຍລັກ ມຶງກັບອ້າຍລັກນີ້ເປັນອະເລີດຽວ? ເຫັນຊ່ວງໜຶ່ງກໍຄືວ່າເປັນແຟນດຽວ ຮັກດຽວ ເຫັນຊ່ວງໜຶ່ງກໍຄືວ່າແບບເປັນຄົນບໍ່ຮູ້ຈັກດຽວເລີຍ. ກູກັບອ້າຍລັກກໍເປັນອ້າຍນ້ອງດຽວຫັ້ນລະ ແຕ່ເລີມາເຂົາກໍຄິດນຳກູນະນະ. ແລ້ວມຶງໄດ້ຄິດແບບໃດ? ອ້າວ ອ້າຍລັກ ດຽວກູໄປມັດແຂນກັນເດີ. ດຽວນ້ອງໄປມັດແຂນກັນເດີ ອ້າຍລັກ. ລົມອັນເລີດຽວ ສີໜ້າຄືຈິງຈັງເດີ. ອ້າຍລັກ ນ້ອງວ່າຊິຖາມອ້າຍຢູ່ ວ່າຊິພາຈຸອ້າຍຕຸກໄປກະເລີ. ອ້າຍວ່າອອກຈາກນີ້ ຈະຊວນເຂົາໄປອິນວຽງໄຊ ຈະຊວນເຂົາໄປເບິ່ງຖ້ຳທ່ານຜູ້ນຳ ເພາະມາເທື່ອກ່ອນເຂົາກໍບໍ່ໄດ້ໄປ ມີແຕ່ຫົວໜ້າອານົນນະໄດ້ໄປເທື່ອໜຶ່ງ. ເຮົາກຽມອອກໄປບໍ? ຂໍເຊີນຊວນສາວລາວມາຊົມທິວທັດຂອງຫົວພັນ ອາກາດເໜັບໜາວກໍບໍ່ຫວັ່ນ ເພາະເປັນບຸນຕາທີ່ໄດ້ເຫັນ ສາວງາມຂອງເມືອງສັງ ເມື່ອຈິດໃຈງົດງາມດັ່ງດອກໄມ້ ສູ້ຄວາມໜາວມາໃຫ້ໄດ້ ເມື່ອທ່ານເຫັນແລ້ວຈະຊື່ນໃຈ ເຖິງແມ້ຊິເໜັບໜາວພຽງໃດ ແຕ່ດອກໄມ້ຍັງຄົງງອກງາມ ສະແດງເຖິງຄວາມສາມັກຄີ ແລະ ສ້າງສີສັນໃນເມືອງສັງ ໃຫ້ຄວາມເມື່ອຈາງຫາຍໄປ ໃຫ້ຄວາມສີວິໄລກ້າວເຂົ້າມາ ໃຫ້ສົມຊື່ວ່າຫົວພັນ ເປັນເມືອງແດນດາວຂອງດອກຄາຍ ຖ້າໃຜໄດ້ມາຈະຕິດໃຈ ຫຼົງໄຫຼໃນຄວາມສວຍງາມຂອງດອກຄາຍທີ່ເບັ່ງບານໃນຍາມໜາວທີ່ອຸ່ນໃຈ ພວກເຮົາມາທ່ຽວນຳກັນ ມາຊົມທິວທັດນານາ ໃຫ້ກາຍເປັນແຂວງພັດທະນາ ນິຍົມມາທ່ຽວຊົມດອກຄາຍ. ຂໍເຊີນຊວນສາວລາວມາຊົມທິວທັດຂອງຫົວພັນ ອາກາດເໜັບໜາວກໍບໍ່ຫວັ່ນ ເພາະເປັນບຸນຕາທີ່ໄດ້ເຫັນ ສາວງາມຂອງເມືອງສັງ ເມື່ອຈິດໃຈງົດງາມດັ່ງດອກໄມ້ ສູ້ຄວາມໜາວມາໃຫ້ໄດ້ ເມື່ອທ່ານເຫັນແລ້ວຈະຊື່ນໃຈ ເຖິງແມ້ຊິເໜັບໜາວພຽງໃດ ແຕ່ດອກໄມ້ຍັງຄົງງອກງາມ ສະແດງເຖິງຄວາມສາມັກຄີ ແລະ ສ້າງສີສັນໃນເມືອງສັງ ໃຫ້ຄວາມເມື່ອຈາງຫາຍໄປ ໃຫ້ຄວາມສີວິໄລກ້າວເຂົ້າ ມາພໍດີ. ອາລັກ ນີ້ຊື່ມາຍມິກ ເປັນຜູ້ຊ່ວຍອ້າຍເອງ ພໍດີໃຫ້ມັນມາຊ່ວຍວຽກ ອີກຢ່າງມັນຢາກມາທ່ຽວ ກໍເລີຍໃຫ້ມານຳ. ມາຍມິກ. No! ມາຍມິກ MIND MIX. ເທົ່າກໍເອງຂາຍປີ້ງໄກ່ຢູ່ວຽງ. ກໍເອີ ຂາຍທຸກຢ່າງແລ້ວວະ ໃຜຊິເລາະກິນເບຍຄົນບາງຄົນວະ. ແລ້ວມື້ນັ້ນຄືມາພ້ອມດຽວຊັ້ນນະ? ພໍດີມິກມັນເປັນຄົນມັກເລາະ ອ້າຍກໍເລີຍໃຫ້ລອງຂີ່ລົດມາຊຳເໜືອເບິ່ງ ໃຫ້ມັນຮູ້ລົດຊາດ. ໄຄແຕ່ວ່າມັນເປັນຄົນແຂງແຮງ ໄປໃຕ້ມາເໜືອ ສະບາຍ ບໍ່ເຄີຍເມົາລົດຈັກເທື່ອ. ສົງໄສມັນກິນອີ່ມໂພດ. ເອີ ລັກ ອັນນີ້ຄົນຂັບລົດອ້າຍ. ປົກກະຕິໄປໃສມາໃສກະມີແຕ່ສອງຄົນນີ້ແຫຼະ ທີ່ໄປນຳອ້າຍຕະຫຼອດ. ຊີວິດກູນີ້ ເຈີແຕ່ຄົນເສຍເສັ້ນ ຈັກເຮັດບຸນຢູ່ວັດເລີຍ ຈັ່ງຊິພົ້ນຈຸນີ້. ຈັກມັນເປັນແນວລາ ຫົວໃຈມັນເຕັ້ນແຮງ ພຽງແຕ່ອ້າຍຍິ້ມມາເຈີ ນ້ອງກໍມີແຮງ ຢາກເປັນເພີແມ່ເຈົ້າເດ້ ອ້າຍຄຳແພງ ໄປດິນນຳກັນບໍ່ ພໍກັນເນາະມື້ແລງ. ນ້ອງນີ້ແມ່ນຄົນເຈີງ່າຍ ແຕ່ເຫັນອ້າຍນ້ອງກໍມັກທັນທີ ສາວຜູ້ໄທບ້ານນາຄົນນີ້ ນ້ອງໂສດອີ່ຫຼີເດີອ້າຍຄົນຫຼໍ່ ຄົງເປັນບຸນທີ່ໄດ້ມາພໍ້ ຄັນໄດ້ເປັນແຟນຄືຊິຄັກລະເນາະ ເທິງສູງເທິງຂາວເທິງຍາວເທິງຫຼໍ່ ຢາກໄດ້ອ້າຍມາໄຖນາໃສ່ເປົາ ນ້ອງຄົນນີ້ຊິມີສິດບໍ່ ພຽງຢາກຂໍເຂົ້າໄປໃນຫົວໃຈ. ຈັກມັນເປັນແນວລາ ຫົວໃຈມັນເຕັ້ນແຮງ ພຽງແຕ່ອ້າຍຍິ້ມມາເຈີ ນ້ອງກໍມີແຮງ ຢາກເປັນເພີແມ່ເຈົ້າເດ້ ອ້າຍຄຳແພງ ໄປດິນນຳກັນບໍ່ ພໍກັນເນາະມື້ແລງ. ໂອ້ເດ້ ໂອ້ເດ້ສາວຜູ້ໄທ ໂອ້ເດ້ສາວຜູ້ໄທ ແພງເອີຍ ສາວຜູ້ໄທນັ້ນເດີນ້ອງ ພີ່ສຽງດັງນັ້ນຢູ່ບ້ານ ໄດ້ຍິນນົກພັດສາ ໂອ້ຍມາແລ້ວວ່າພະນາງນັ້ນຂາດຊູ້ ຜູ້ສີສອນວ່າບໍ່ມີບໍ່ນໍ ແມ່ນບໍ່? ແພງເອີຍ ປາຂໍ້ໃຫຍ່ມັນໃຈປ້ຳ ປາເຂັງຄຳຫຍ້ຳຕາຍຫ່າ ເຫຼືອແຕ່ປານັ້ນຄໍກັງ ຢາກຂໍສົນຢູ່ລືດໄດ້ບໍ່? ຈັກມັນເປັນແນວລາ ຫົວໃຈມັນເຕັ້ນແຮງ ພຽງແຕ່ອ້າຍຍິ້ມມາເຈີ ນ້ອງກໍມີແຮງ. ເອື້ອຍ ບໍ່ເອົານ້ຳມັນໃສ່ຫວາ? ນ້ອງຂາຍຖົງເທົ່າໃດນີ້ນະ? ຄົນອື່ນຖົງ 10 ພັນ ແຕ່ສຳລັບຄົນໜ້າຮັກຄືເອື້ອຍ ເຮີລາກໍໄດ້. ເອົາຖົງໜຶ່ງ. ໃສ່ເດີ. ເອົາແຕ່ໝາກມັນແລ້ວກໍເອື້ອຍ. ເອົ້າ ນ້ອງຂາຍເລີຍເດຊີ້ນະ ຄືວ່າເຫັນແຕ່ໝາກມັນເດນີ້? ບໍ່ ນ້ອງໝາຍເຖິງໝາກຫົວເຈີຂອງນ້ອງນີ້ນາ. ໄດ້ແລ້ວ ຂອບໃຈເດີ. ຝຣັ່ງອີ່ຫຍັງວະ ມາຂາຍໝາກມັນ ເວົ້າພາສາຊຳເໜືອອີກ. ເອື້ອຍ ຂອບໃຈເດີ. ເອື້ອຍ ເອົາລົດໃສ່ບໍ່? ຂາຍເທົ່າໃດນີ້ນະ? ຂາຍຖົງ 10 ພັນ. ມີເລີຍແຫຼະ? ມີໝາກມັນກັບໝາກຊາຍ. ເອີ ເອົາສອງຖົງ. ສອງຖົງພໍດີເປັນ 20 ເນາະ. ໂດຍ. ອ່ະ ພໍດີ 20 ພັນເລີຍ. ຂອບໃຈເດີເອື້ອຍຄົນງາມ. ໂດຍ. ເອື້ອຍ ອ້າຍບໍ່ເອົາລົດໃສ່ຕື່ມບໍ່? ໄດ້ແລ້ວ ຂອບໃຈ. ໂດຍ. ຈັກກີ້ໄດ້ຂາຍດີບໍ່ມື້ນີ້ນະ? ກໍພໍໄດ້ຂາຍຢູ່. ດຽວກີ້ໄປຂາຍບ່ອນອື່ນກ່ອນເດີ. ຂອບໃຈເດີ. ໂດຍ. ສະແດງວ່າເຊົາມີເມຍຢູ່ອີກ. ແມ່ນ ແລະ ອັນນີ້ກໍແມ່ນ ລູກສອງ. ມາແລ້ວຫວາ? ມື້ນີ້ແຫຼະ ເລື່ອງລາວທຸກຢ່າງມັນຈະຈົບລົງ ໃຫ້ມັນເຫຼືອໄວ້ພຽງແຕ່ເຖົ້າຖ່ານ. ເອົານ້ຳມັນມາ. ໄປຕັ້ງແຕ່ເຊົ້າ ໄດ້ສ່ຳນີ້ນີ້ ໜ້ອຍປານຍ່ຽວມົດ ຊິມາເຮັດຫຍັງພໍນີ້? ໂອ້ຍ ເຈົ້າບອກໃຫ້ເຮົາໄປຊື້ ກໍໄປຊື້ເລີຍເດ້. ລຽນຄິວຕັ້ງແຕ່ 6 ໂມງເຊົ້າພຸ້ນ ໄດ້ສ່ຳນີ້ແຫຼະ. ແລ້ວບໍ່ມີຫົນທາງອື່ນເລີຍຫວາ? ຍອມ ໄປທຸກປ້ຳ ປິດທຸກປ້ຳ. ຫຼືອາດເປັນຍ້ອນຈິດຕະສາດ? ເຮົາວ່ານະ ເຈົ້າເອົາເງິນມາຊື້ນ້ຳມັນນະ ຈະມາຈູດສວນຊາ ຄືຊິໝົດຫຼາຍຄັນລົດ. ເຮົາວ່າເກັບເງິນໄວ້ເຮັດໂຄງການໃໝ່ເຖາະ. ແຕ່ເຮົາມີແຜນສອງນະ. ມື້ໜຶ່ງ ນີ້ ແຕ່ໃຊ້ເວລາໜ້ອຍໜຶ່ງນະ ບໍ່ເຄິ່ງປີກະປີໜຶ່ງ. ຄັນຊັ້ນກັບໄປຕັ້ງຫຼັກກ່ອນ. ລາວໄປກະເລີມາແຫຼະ ມາຂີ່ລົດຖີບອີກ. ກັນນີ້ກໍລາວໄປກະເລີມາ ມາຂີ່ລົດຖີບອີກ. ສາວ ສາວ ໄປກະເລີແຫຼະ ໄປຫາເອື້ອຍ. ແລ້ວພວກເຈົ້າມານັ່ງຫຍັງຢູ່ນີ້? ມານັ່ງອີດ. ຖ້າມາແຕ່ກະເລີຄືອູກວຽງ. ມາແຕ່ວຽງຕົວະ. ເຈົ້າຄືໜ້າຝຣັ່ງ ຄືເວົ້າຊຳເໜືອ? ພໍ່ກັນລະເປັນຄົນຕ່າງປະເທດ ແມ່ກັນລະເປັນຄົນຊຳເໜືອ ກັນກໍເລີຍຄັກໆຄອກໆຢູ່. ຖ້າບໍ່ໄປນຳຕົວ ຕູຈະໄປຂີ່ລົດຖີບອີກເນາະ ລົດກໍຫາແຕ່ງມາ. ບໍ່ ບໍ່ ພວກເຈົ້າໄປໂລດ. ໄປຈັກທີ. ຈັ່ງໃດຕໍ່ຫົວໜ້າ? ຝົນຕົກຂະໜາດນີ້ ຄືຈະຈູດສວນຊາບໍ່ໄດ້ແລ້ວແຫຼະ. ຄັນຊັ້ນກະກັບໄປຕັ້ງຫຼັກອີກຮອບກ່ອນ. ເອີ ວ່າແຕ່ ເປັນຫຍັງເຈົ້າຄືຢາກຈູດສວນຊາຂອງໄທບ້ານ? ເຈົ້າຄືຊົ່ວແທ້. ຄວາມຈິງມັນກໍບໍ່ແມ່ນຄວາມຄິດຂ້ອຍດອກ. ມັນເປັນແຜນຂອງມິສເຕີຈອນ ທີ່ຢາກໄລ່ຊາວບ້ານອອກຈາກບ່ອນນັ້ນ ເພື່ອຈະເຮັດຣີສອດ. ໂອ້ ເຮົາວ່າຢູ່ຫົວໜ້າ ໜ້າຕາຄືຫົວໜ້ານີ້ບໍ່ໜ້າເປັນຄົນຊົ່ວດອກ. ຈັ່ງໃດກະຂອບໃຈເດີທີ່ເຂົ້າໃຈຂ້ອຍ. ວ່າແຕ່ເຮົາມາຢືນລົມກັນເຮັດຫຍັງກາງທາງນີ້? ໂອ້ ເອົາລົມໄດ້. ໂທມາຫຍັງຕອນນີ້ວະ? ຮັລໂຫຼ. ຮັລໂຫຼ. ຮັລໂຫຼ ໄດ້ຍິນບໍ່ນີ້? ຍິນ. ອ້າວ ໄດ້ຍິນແລ້ວຄືບໍ່ເວົ້າຊັ້ນນະ? ແມ່ນໃຜນີ້? ເບິດກອງແມະ. ໂອ້ຍ ແບັດກໍຊິເບິດແລ້ວນີ້. ແກ້ວ ເພິ່ນວ່ານີ້ ເພິ່ນໄປຢູ່ໃສມາ? ເພິ່ນຄືຫາກະຕິດຕໍ່ມາ? ເພິ່ນຮູ້ບໍ່ວ່າທຸກຄົນນະເປັນຫ່ວງຄິດຮອດເພິ່ນສ່ຳໃດ? ນ້ຳຮອດຜູ້ດຽວ ຝາກບອກອາລັກແດ່ ບໍ່ເປັນຫ່ວງເຮີ້ຍ ຮອດເວລາຫາກເມືອຫາຫຼອກ. ຮອດເວລາຊິວະ ລະມັນເວລາໃດ? ເພິ່ນບໍ່ຄິດຮອດເຂົາໄດ໋ຫວາ? ກໍງຳຮອດຢູ່ ແຕ່ວ່າຂໍໂທດເນີ ໄປຕອນນີ້ເຮັດໄດ້ ພໍຮອດເວລາຫາກໄປຫາຫຼອກ ຂໍໂທດທີ່ເຮັດໃຫ້ເປັນຫ່ວງ. ເອົາສ່ຳນີ້ກ່ອນເນີ ຮອດໂມງເຮັດວຽກແລ້ວ ວ່າງຈັ່ງໂທຫາເມີ. ເອົ້າ. ໄວ້ແດ່. ເອົ້າ ອາລັກ ໄປຈັ່ງໃດມາຈັ່ງໃດ ຄືວ່າໄດ້ຈູງລົດ? ມີນ້ຳມັນຈັກປ້ຳຢູ່ຊຳເໜືອນີ້ ລອບເມັດເມືອງນີ້ບໍ່ມີປ້ຳເລີຍເປີດ. ໄອ້ມ່ອນ ແຈັກກີ້ ຜູ້ທີ່ອ້າຍບອກໃຫ້ຊອກຫາ. ແຈັກກີ້ ແມ່ນໃຜ? ເອົ້າ ກໍແຈັກກີ້ລູກທ່ານຈອນ ຫົວໜ້າອ້າຍຫັ້ນນະ. ຊື່ແຈັກກີ້? ແຄ່ປອມອ້າຍ. ແລ້ວໄປຊອກເຫັນໄດ້ຈັ່ງໃດ? ໂອ້ຍ ນ້ອງໄປເລາະຕະຫຼາດ ເຫັນນັ່ງຂາຍໝາກມັນໝາກກ້າຢູ່ນັ້ນ ແລ້ວເອົາມາ. ອ້າຍ ວ່າຈັ່ງໃດ? ສະບາຍດີທ່ານຈອນ ນ້ອງມີຂ່າວດີມາບອກ. ວ້າວ ເລື່ອງຫຍັງ? ຕອນນີ້ນ້ອງເຈີແຈັກກີ້ ລູກຊາຍອ້າຍຢູ່ຊຳເໜືອແລ້ວ. ອ້າຍຢາກຈະເວົ້າກັບລາວບໍ່? ລົມ ລົມ. ສະບາຍດີລູກ. Do you miss me? Yes, I miss you so much. I miss you too, son. But right now I can't return to Lao. ດຽວເປີດປະເທດ ພໍ່ກໍເມືອຫາລູກໄດ້ແລ້ວ. ອົດທົນເດີລູກ. ພໍ່ຮັກລູກເດີ. ໂດຍ ລູກກໍຮັກພໍ່ຄືດຽວ. ຂ້ອຍຢາກໃຫ້ເຈົ້າຍົກເລີກແຜນການທັງໝົດ. ບໍ່ຢາກໃຫ້ທຳລາຍສວນຊາຂອງຊາວບ້ານອີກ. ແລະແຜນການທີ່ວາງໄວ້ທັງໝົດເດ? ຍັງບໍ່ໄປບໍ່ມາຫຍັງເລີຍ. ຊິເຮັດຍາມໃດກໍເກືອບສຳເລັດແລ້ວນາ, ແຕ່ຖ້າຈັງຫວະເທົ່ານັ້ນ. ຂ້ອຍບໍ່ຢາກໃຫ້ເຮັດແບບນັ້ນ ເພາະມັນບໍ່ຄຸ້ມຄ່າຫຍັງເລີຍ. ອີກຢ່າງລູກຂ້ອຍຢູ່ພຸ້ນ ຢາກສ້າງສິ່ງທີ່ມີປະໂຫຍດ, ສ້າງລາຍຮັບໃຫ້ປະຊາຊົນຫຼາຍກວ່າເສຍ. ແລະສິ່ງທີ່ເຮັດຜ່ານມາເດຊັ້ນ? ຈະບອກຈັ່ງໃດກັບອາລັກ? ຂ້ອຍເຊື່ອວ່າອາລັກເປັນຄົນດີ ແລະ ມີເຫດຜົນພຽງພໍ. ຂ້ອຍກໍຢາກສົ່ງເສີມໃນສິ່ງທີ່ອາລັກກຳລັງເຮັດ, ພ້ອມທັງຢາກຝາກດູແລລູກຊາຍຂ້ອຍນຳ. ຖ້າເປັນຄົນອື່ນຄືຊິເປັນໄປບໍ່ໄດ້. ໂດຍຫົວໜ້າ, ຄັນຊັ້ນ ນ້ອງຈະລອງລົມກັບອາລັກອີກເທື່ອໜຶ່ງ. ຂອບໃຈເດີນ້ອງ. ຝາກແດ່ເດີ, ຝາກຄຳຂໍໂທດນຳອາລັກ ແລະ ໄທບ້ານ. ທີ່ຂ້ອຍຜິດພາດໄປ. ຫວັງວ່າໂຄງການໜ້າທີ່ອາລັກຈະສ້າງ, ຂ້ອຍຈະມີໂອກາດຕອບແທນຊ່ວຍເຫຼືອນຳ. ໂດຍຫົວໜ້າ. ສະຫຼຸບຈັ່ງໃດນີ້ຫົວໜ້າ? ລົມກັນຮຽບຮ້ອຍລະ. ທ່ານຈອນບອກວ່າໃຫ້ຍົກເລີກແຜນການໝົດລະ. ມື້ອື່ນເຮົາຈະໄດ້ກັບວຽງເລີຍ. ເອົ້າ ກໍສະແດງວ່າໂຄງການຈູດຊານີ້ກໍຍົກເລີກໝົດຕົວະເຮີ້ຍ. ແມ່ນ ຍົກເລີກໝົດເລີຍ. ຄັນຊັ້ນ ກ່ອນຊິກັບນີ້ ເຮົາພາກັນກິນປຸດກົບກ່ອນ ແບບບໍ່ມີກະດູກ ມັນຈຶ່ງກ້າງບໍ່ຄາຄໍ. ບໍ່ໄດ້ກິນດົນແລ້ວເດ້ເຮີ້ຍ. ໜ້າຄືກົບລະ ຍັງຊິມາກິນປົ່ນກົບອີກ. ຊີວິດກູບໍ່ຕ່າງຫຍັງກັບອາລັກເລີຍ. ອ້າຍໄດ້ລົມນຳອ້າຍມ່ອນແຫຼະ ເປັນແນວໃດ? ໄດ້ລົມແລ້ວ. ເຈົ້າກໍວ່າແຜນການທັງໝົດແມ່ນແຜນການຂອງທ່ານຈອນ, ແຕ່ກໍໄດ້ຍົກເລີກທັງໝົດແລ້ວລະ ແລະກໍໄດ້ສົ່ງມາຂໍໂທດກັບທຸກຢ່າງທີ່ເກີດຂຶ້ນ. ແລ້ວກໍບອກວ່າ ຖ້າອ້າຍມີໂຄງການອັນໃດທີ່ຈະເຮັດຕໍ່ໜ້າ, ເພິ່ນກໍພ້ອມທີ່ຈະສະໜັບສະໜູນ. ແຕ່ສຳລັບອ້າຍແລ້ວ ກໍບໍ່ໄດ້ຄິດເລີຍແຕ່ກີ້ແລ້ວລະ. ເພາະວ່າຄົນເຮົາຮ້ອຍພໍ່ພັນແມ່ ມຸມມອງຄວາມຄິດກໍບໍ່ຄືກັນ. ມັນກໍເປັນເລື່ອງປົກກະຕິ ຫາກວ່າມີຄວາມຜິດພາດ. ນ້ອງກໍວ່າຊິບອກອ້າຍແຕ່ເດີແລ້ວ, ແຕ່ວ່າທຸກຢ່າງມັນຍັງບໍ່ສົມເຫດສົມຜົນປານເດີ. ແຕ່ກໍດີແລ້ວທີ່ອ້າຍບໍ່ເປັນອັນເດີ ແລ້ວກໍທຸກຄົນເຂົ້າໃຈອ້າຍ. ແລ້ວນ້ອງເດ? ເຫັນນາງບອກວ່ານ້ອງຊິໄປວຽງ. ໂດຍ, ວ່າຊິບອກອ້າຍຢູ່ ວ່າຊິໄປຊອກເຮັດວຽກຢູ່ວຽງ. ແລະອ້າຍແກ້ວເດ? ອ້າຍໄດ້ຍິນຂ່າວໆອັນເລີບໍ່? ໄດ້ຂ່າວແລ້ວ. ເຫັນເລຂາຕຸກບອກວ່າແກ້ວໂທມາຫາ, ແຕ່ກໍບໍ່ໄດ້ລົມອັນເລີຫຼາຍ. ມີແຕ່ບອກວ່າບໍ່ເປັນຫ່ວງ, ຫາກວ່າຮອດເວລາຈະກັບມາເອງ. ດີໃຈນຳແລ້ວຊັ້ນນະ. ແລ້ວອ້າຍເດ ເຮັດວຽກຢູ່ພີ້ຕໍ່ເລີຍບໍ່? ອ້າຍວ່າຈະຢູ່ອີ່ຕໍ່ກ່ອນ, ແຕ່ວ່າແນວໃດກໍໃຫ້ນ້ອງເດີນທາງປອດໄພເດີ. ຫາກອ້າຍໄດ້ໄປພຸ້ນ ຈັ່ງຊິສົ່ງຫາ. ໂດຍ. ໂອເຄ, ໃນເມື່ອສິນຄ້າຂອງເຮົາມັນດີແບບນີ້, ສະນັ້ນເຮົາຈະວາງການຕະຫຼາດຫາກຸ່ມເປົ້າໝາຍຂອງພວກເຮົາເນາະ, ໂດຍສະເພາະແມ່ນກຸ່ມຄວາມງາມນີ້ ເຮົາຈະເຈາະໃນກຸ່ມເປົ້າໝາຍເນາະ 15 ເຖິງ 45 ປີເນາະ. ຄືກຸ່ມຄວາມງາມຂອງພວກເຮົາ. ອັນທີສອງແມ່ນກຸ່ມສຸຂະພາບ ກໍຄືກຸ່ມເປົ້າໝາຍຂອງພວກເຮົາ ຄືກຸ່ມທີ່ມີອາຍຸເນາະ ທີ່ມີບັນຫາສຸຂະພາບ ເປັນຕົ້ນແມ່ນຄວາມດັນ ເບົາຫວານ ອຳມະພຶກ ອຳມະພາດ ລິດສີດວງ ໂລກກະເພາະ ແລະ ໂລກອື່ນໆທີ່ເປັນໂລກເສື່ອມ. ເພາະວ່າສິນຄ້າຂອງເຮົາກຸ່ມສຸຂະພາບມັນຊ່ວຍສ້າງເຊວໄດ້ໄວເນາະ ແລ້ວກໍເຮັດໃຫ້ຟື້ນຟູໄດ້ໄວໃນກຸ່ມສຸຂະພາບຂອງພວກເຮົາ. ສະນັ້ນໃນການຕະຫຼາດນີ້ເຮົາຈະເລີ່ມຕົ້ນໃນການຂະຫຍາຍທຸລະກິດເນາະ ຂະຫຍາຍທຸລະກິດຈາກລະບົບອອບລາຍສູ່ອອນລາຍ ສອງລະບົບເນາະ. ລະບົບອອນລາຍນີ້ກໍຄືເຮົາຈະສ້າງໂຮງຮຽນສອນທີ່ນີ້ເນາະ ສອນວິທີການຂາຍອອນລາຍ. ຂາຍແບບໃດກໍຄື ໜຶ່ງ ໂພສສິນຄ້າ ແຊສິນຄ້າເນາະ ຍິງແອັດໂຄສະນາ ສ້າງຄອນເທັນໃຫ້ໄດ້ຮັບປະສິດທິພາບສູງທີ່ສຸດໃນບໍລິສັດຂອງພວກເຮົາ. ອັນທີສອງ ລະບົບອອບລາຍ. ລະບົບອອບລາຍນີ້ກໍຄືພວກເຮົາຈະມີນັກວິທະຍາກອນເນາະ ມາປະຈຳທີ່ນີ້ ກໍຄືມີອາຈານເພິ່ນມາປະຈຳ ການໃຫ້ຂໍ້ມູນສິນຄ້າແຕ່ລະຕົວ ສອນວິທີການສະປອນເຊີ ຫຼື ການເຂົ້າຫາລູກຄ້າ. ອັນທີສາມນີ້ແມ່ນພວກເຮົາຈະຂະຫຍາຍທຸລະກິດ ສ້າງທຸກຄົນເປັນນັກທຸລະກິດຂອງບໍລິສັດ. ອັນນີ້ຄືແຜນການ ຫຼື ວິທີການຂອງບໍລິສັດ ເຮົາຈະຂະຫຍາຍໃຫ້ທຸກຄົນປະສົບຜົນສຳເລັດໃນດ້ານທຸລະກິດ. ຂໍໃຫ້ທຸກຄົນປະສົບຜົນສຳເລັດ. ແນ່ ເຫັນໄດ໋ມື້ກີ້ນະ. ຄັນເມື່ອຍກະພັກ ຄັນເຮົາຮັກກະໄປຕໍ່ໂລດເດີມຶງ. ແມ່ນໆ ນ້ອງຖ້າກິນຕ້ອນຢູ່ໄດ໋ນີ້. ປານເອື້ອຍໜິງຈະມີຂ່າວດີ. ຫຼືວ່າຈະໃຫ້ນ້ອງກັບເອື້ອຍໜິງຈອງແຮມໃຫ້ເລີຍບໍ? ຈອງວົງດົນຕີພ້ອມ ນ້ອງຈຶ່ງຊິໄດ້ໂຊສຽງຄໍຮ້ອງເພງສາວບ້ານເກີນກັບສາວໜອງບອນ. ຫຼືວ່າເອົາເປັນທິດໜ້າ ເອົາເປັນເດືອນໜ້າຊະເນາະ ໃຫ້ເອື້ອຍໄປຕັດຊຸດກ່ອນ. ເອື້ອຍໜິງ ເອື້ອຍໜິງຄິດແນວໃດນຳອ້າຍມິກນະ? ຫັ້ນແຫຼະ ກູກໍວ່າມຶງກັບມິກກໍເຂົ້າກັນດີເດ້ ສະໜິດສະໜົມກັນ. ຫຼືວ່າຈະປ່ຽນສະຖານະໝູ່ມາເປັນທີ່ຮັກຊີ້ນະ ຄິມິໂນໂຕະ ຫຼືວ່າມຶງຍັງຮັກ? ສູກໍຢ່າພ້າວຄິດກ່ອນດູ ຖ້າເວລາເຮົາຊິຮູ້. ຊິຖ້າເດີ. ໄປ ໄປເລືອກຄົນອື່ນຕໍ່. ໜິງມັກຮ້ານບັນຍາກາດແບບນີ້ບໍ່? ຮ້ານເພິ່ນຕົກແຕ່ງຄັກດີເນາະ ງາມ ຮູ້ສຶກຢູ່ແລ້ວອົບອຸ່ນ. ບໍ່ແມ່ນມິກມັກມານີ້ຫວາ? ກໍເຫິງໆເທື່ອໜຶ່ງ ເມື່ອຍວຽກ ຫຼືວ່າເຫງົາກໍມັກມານັ່ງອີກ. ບໍ່ແມ່ນຂາປະຈຳບໍ່ຈັກ? ກໍບໍ່ປານນັ້ນ. ໜິງ ເດືອນ 10 ນີ້ ໜິງບໍ່ເມືອຍາມບ້ານຫວາ ບໍ່ຊ່ວງເຮືອ? ວ່າຢາກກັບຢູ່ ຄັນຫົວໜ້າໃຫ້ພັກຈັກເດືອນເດນີ້. ບໍ່ໄດ້ບໍ ໄປບຸນຊ່ວງເຮືອເທື່ອດຽວໜຶ່ງຈະພັກເປັນເດືອນ ບໍ່ຢ້ານມີຄົນຄິດຮອດໄດ້ບໍ? ຮັລໂຫຼ ຮັລໂຫຼ ສ່ຽວ ເປັນແນວໃດມື້ຄືນນີ້ນະ? ກູຮູ້ເດີ ບັນຍາກາດຟິນຢູ່ຫວາ? ເລົ່າໃຫ້ກູຟັງແດ່ໜ້ອຍ ກູຢາກຮູ້. ກະໂອເຄຢູ່ໃດ໋ ບັນຍາກາດກະດີ ງາມ ຈິບບອຈິບວາຍ ກະເກດີໃດ໋. ແມ່ນຫຍັງມຶງເກາະ? ກູບໍ່ໄດ້ໝາຍເຖິງຮ່າງເຈົ້າຍິງ ກູໝາຍເຖິງແບບບັນຍາກາດອັນຟິນໆ ໂຣແມນຕິກ ອັນມຶງກັບມິກໄປຫັ້ນນາ ແບບມິກຂໍມຶງແຕ່ງງານແລ້ວບໍ່? ກູວ່າຕ້ອງຂໍແລ້ວແຫຼະ ແມ່ນບໍ່? ເວົ້າມາ ເວົ້າມາ. ໂອ້ຍ ໄປນັ່ງອິນນຳດຽວຊື່ໆ ໄປບຶດໜຶ່ງແລ້ວກໍກັບ ເກືອບວ່າບໍ່ໄດ້ປາກນຳດຽວຊ້ຳ. ແມ່ນຊະບໍ? ກູບໍ່ເຊື່ອມຶງດອກ ອັນວ່າບໍ່ມີຫຍັງຫັ້ນນະ. ມຶງ ດຽວຄັນຊັ້ນມື້ແລງເຮົາໄປຍ່າງຫຼິ້ນບໍເນາະ ໄປຍ່າງແຖວບຶງທາດຫຼວງ ດຽວຊວນມິກໄປນຳ. ເດ້ ມິກມາພໍດີເລີຍ ດຽວມື້ແລງໄປຍ່າງຫຼິ້ນນຳກັນບໍ ແຖວບຶງທາດຫຼວງ? ອໍ ໄປມື້ນີ້ເລີຍບໍ? ໂດຍ ແມ່ນ ດຽວເລີກວຽກແລ້ວກໍໄປເລີຍເນາະ. ໂອເຄ ໄປເຕີລະ ບອກແດ່. ໂອເຄ ດຽວໂທຫາ. ເຫັນບໍ່ມຶງ ສອນຕຸກໄປທັກທາຍ. ອ້າວ ໃຄປ້ອມເອື້ອຍນິງ. ອ້າວ ອ້າຍລັກ ມາວຽງມື້ໃດ? ອໍ ອ້າຍມາວຽງຈະໄດ້ເດືອນແລ້ວນີ້. ມາຄືບໍ່ບອກນ້ອງແດ່? ບໍ່ຮູ້ຊ້ຳວ່າມາ. ອ້າຍມາວຽກດ່ວນແດ່ ມາໄດ້ 2-3 ອາທິດນີ້ລະ. ຊ້ຳວຽກ 2-3 ມື້ກໍຈະໄດ້ເມືອແລ້ວ ເລີຍບໍ່ໄດ້ບອກເຟີ ຢ້ານຄາວຽກແດ່. ມື້ໜ້າມາກໍບອກນ້ອງແດ່. ນີ້ມິກເນີ ໝູ່ນ້ອງ ຕອນນີ້ກໍເຮັດວຽກນຳດຽວ. ຍິນດີທີ່ຮູ້ຈັກ ອ້າຍລັກ. ມື້ໜ້າກໍຊວນອ້າຍລັກໄປອີກນຳດຽວເອີຍ. ແມ່ນລະ ອ້າຍລັກມາວຽງເຮັດໄດ້ປີໜຶ່ງເດີ. ຄ່ຳມາໄປກິນເຂົ້ານຳດຽວເນາະ. ໄດ້ແລ້ວບໍ? ເພາະວ່າມື້ນີ້ອ້າຍຄາວຽກແດ່. ໄວ້ໂອກາດໜ້າເນາະ. ຈຸອ້າຍໄປຍ່າງຕໍ່ກ່ອນເດີ. ເອົ້າ ມາຢືນເຊີງຢູ່ນີ້ ຖ້າກູອະ. ໄປ ໄປເລີຍ. ໄປ ເກະ. ອ້າຍລັກ ເຮັດລະໄປອີກນຳຈຸເອື້ອຍນິງ. ບໍ່ຄິດຮອດເອື້ອຍນິງເນາະ ເຫິງເຫັນດຽວປານນັ້ນ. ກະຕັ້ງແຕ່ເຮົາເລີກກັນ ຕັ້ງແຕ່ມື້ນັ້ນທີ່ເຈົ້າປ່ຽນໃຈ ກະຕັ້ງແຕ່ມື້ທີ່ເຈົ້າມີຜູ້ໃໝ່ ອ້າຍຍັງທຳໃຈບໍ່ໄດ້ຈັກເທື່ອ ພາບເກົ່າມັນຍັງຫຼອນ ຄິດຮອດຕອນທີ່ເຮົາຮັກກັນ ຄິດຮອດຄຳວ່າຮັກຄຳນັ້ນ ອ້າຍຍັງຝັນເຫັນມັນສູ່ມື້ ແຕ່ໃນມື້ນີ້ບໍ່ມີອີກແລ້ວ ມັນເຫຼືອແຕ່ຄວາມຊົງຈຳທີ່ບໍ່ມີວີ່ແວວ ຊິກັບຄືນມາເປັນຄືເກົ່າບໍ່ໄດ້ອີກແລ້ວ. ຜູ້ບ່າວເກົ່າຄົນນີ້ຍັງຄິດຮອດເຈົ້າຫຼາຍ ແມ່ນຮອດມື້ຕາຍກະຈັກຊິລືມໄດ້ບໍ່. ກະແມ່ນນັ້ນແລ້ວນະ ເຈົ້າມີຄົນໃໝ່ເນາະ ເຈົ້າກະລືມງ່າຍຫັ້ນແລ້ວ. ອ້າຍກະຢາກຊິມີໃໝ່ຄືກັນ ແຕ່ອ້າຍເຮັດຈັ່ງຊັ້ນບໍ່ໄດ້ ຍ້ອນຄຳວ່າຮັກເຈົ້າມັນຍັງຝັງໃຈ ຄຳສັນຍາວ່າຊິຮັກຮອດມື້ຕາຍ ອ້າຍຍັງຈຳໄດ້ ແລະ ຊິຈຳໄວ້ບໍ່ລືມ. ແຕ່ໃນມື້ນີ້ບໍ່ມີອີກແລ້ວ ມັນເຫຼືອແຕ່ຄວາມຊົງຈຳທີ່ບໍ່ມີວີ່ແວວ ຊິກັບຄືນມາເປັນຄືເກົ່າບໍ່ໄດ້ອີກແລ້ວ.